ຕີ ແລ້ວກໍເມືອ. ຜົວຕີ? ໂດຍ. ຕີແຕ່ໃສ ຕາບ້ານພຸ້ນ? ແຕ່ບ້ານພຸ້ນແຫຼະ. ປາດໂທ້ ເຂົາວ່າຕາບ້ານນີ້ຍ່າງມານີ້ກໍ ບໍ່ເວົ້າ ຈັກລັກວ່າ. ຂໍອະນຸຍາດຖາມ ເອົາຜົວບ້ານໃດ? ກະສົກອັນນີ້ບໍ່? ກະສົກເໜືອ ກະສົກໃຕ້ນີ້ບໍ່? ໂອ້ ກະສົກໃຕ້ເນາະ. ແຕ່ຜູ້ນີ້ຫັ້ນຍັງບໍ່ທັນເອົາບໍ່? ເປັນນ້ອງ. ຈັກປີແລ້ວເຈົ້າ? ສະແດງວ່າເສື້ອຜ້າໜ້າແພນີ້ມືສອງເອົາເນາະແມ່ເນາະ. ເອົາໝົດເນາະ ພໍໃຫ້ລູກໃຫ້ຫຼານເນາະ. ພໍໄດ້ໃຊ້ເນາະ. ແມ່ນແຫຼະ. ສະບາຍດີທຸກຄົນ ສະບາຍດີເຂົ້າສູ່ຊ່ອງຕິງເລີຍຄືເກົ່າ. ຕົວມື້ນີ້ເຮົາມາອັນເຂດຊົນນະບົດ ເປັນບ້ານຂອງອ້າຍລຳເງິນ ແຕ່ກໍຍັງບໍ່ໄດ້ໄປຫາເພິ່ນດອກນະທຸກຄົນນະ. ແຕ່ວ່າມື້ນີ້ເຮົາຊິເລາະບ້ານອ້າຍລຳເງິນ ແຕ່ວ່າມີສຽງຜອກສຽງເພງກະເປັນງານແຕ່ງເຂົາທຸກຄົນເດີ. ແຕ່ວ່າງານແຕ່ງມື້ນີ້ເປັນສອງງານແຕ່ງຢູ່ໃນໝູ່ບ້ານນີ້ນະ. ດຽວໄປລຸ້ນນຳກັນວ່າວິຖີຊີວິດຂອງໝູ່ບ້ານຊາວນາຈະຄຸ ເພິ່ນຊິດຳລົງຊີວິດໄດ້ຈັ່ງໃດນະ. ແຕ່ວ່າເຮົາມາປະມານ 2 ປີຫຼັງທຸກຄົນເດີ. ເຮົາຕັ້ງແຕ່ຕະດົນພຸ້ນແຫຼະ ແລ້ວກໍມາກັບບ່າວໂນດຕອນນັ້ນ ກໍຫຼາຍຄົນແດ່ ແລ້ວກໍບ່າວລຳເງິນແດ່ ເພິ່ນຢູ່ໃນບ້ານນີ້ນະ. ດຽວເຮົາໄປຕິດຕາມຮັບຊົມນຳກັນທຸກຄົນເດີ. ທຸກຄົນ ຖືວ່າມື້ນີ້ກໍພິເສດໜ້ອຍໜຶ່ງເດ້. ທາງບ່າວໄກ່ບ້ານນາເພິ່ນມາມື້ນີ້ ຕົວບໍ່ໄດ້ເຫັນກັນກໍດົນແລ້ວໄດ໋ ກວ່າມັນໄດ໋ ນີ້ ຕົວມາໝູ່ບ້ານນາຈະຄຸ. ສະບາຍດີ ສະບາຍດີ. ບໍ່ໄດ້ເຫັນກັນຈັກປີລະ? ຮະ? ບໍ່ໄດ້ເຫັນກັນຈັກປີລະ? ເຫິງແລ້ວໄດ໋. ເຫິງແລ້ວເນາະ. ໂອ້ ບໍ່ໄປຈັກເທື່ອ ຈົນມີໜວດມີເຄົ້າເນາະ. ແມ່ນ ບັດນີ້ເນາະ ບໍ່ໄດ້ເຫັນກັນ ຈົນເຖົ້າ ຈົນເຖົ້າ. ໃຊ່ ໄດ້ຍິນຂ່າວວ່າໄປທາງກະແສນດຸ ອັນຜູ້ສາວກົກມ່ວງບໍ່ ເປັນແນວໃດ? ຮະ? ວ່າໄດ້ຜູ້ສາວກົກມ່ວງທາງກະແສນ. ກໍເຮັດໄດ້ຊະ. ບ່ອນໃດມີຜູ້ສາວກໍໄປດູ. ໂອ້ ແຮງແບັດເຂົ້າເນາະ. ໂອ້ ບ່ອນໃດມີຜູ້ສາວເລີຍໄປດູແດ່. ບ່ອນໃດບໍ່ມີແລ້ວກໍແລ້ວ. ມາດົນບໍ່ມາ? ມາໃສ? ຫຶ? ມາໃສ? ມາແຕ່ບ້ານນີ້ແຫຼະ ມາຮອດນີ້. ບໍ່ ແປັບດຽວ ແປັບດຽວໜຶ່ງ. ຖືວ່າມາເຂດບ້ານນາຈະຄຸທຸກຄົນເດີ. ມາຖ່າຍທີ່ຊົນນະບົດ. ໂອ້ ແລ້ວເຂົ້າແລ້ວນ້ຳແລ້ວສະບາຍເນາະແມ່ເຖົ້າ. ສະບາຍລູກເອີຍ. ແມ່ນລະ ແລ້ວ ແລ້ວນຳໄຮ່ນາເພິ່ນ. ຍັງມັນບໍ່? ມັນບໍ່ມີ ບໍ່ມີມັນ. ໂດຍ. ເຂົ້າປີນີ້ໄດ້ຫຼາຍແລ້ວເນາະ ເຂົ້າປີນີ້ເນາະ. ແລ້ວບໍ່ມີນາເຮັດນະ. ບໍ່ໄດ້ເຮັດນາເນາະ. ບໍ່ມີນາ. ອັນນີ້ບໍ່ເຮືອນແມ່ແມ່ນບໍ່? ໂດຍ ແມ່ນ. ໄດ້ລູກຈັກຄົນບໍ່ແມ່? ຂໍອະນຸຍາດຖາມເດີ. ຫ້າຄົນ. ຫ້າຄົນ. ອັນນີ້ກໍແມ່ນບໍ່ ຜູ້ອັນນ້ອຍໆນີ້ກະ? ອັນນີ້ຫຼານ. ຫຼານ. ໂດຍ. ສອງຄົນນີ້ຫຼານໝົດ? ຫຼານນີ້ລູກຜູ້ນີ້. ຜູ້ນີ້? ລູກຜູ້ນີ້. ອັນນັ້ນກໍແມ່ນລູກສາວ? ແມ່ນ. ຜູ້ນັ້ນລູກກົກບໍ່? ບໍ່ ລູກກາງເດ້ ກົກ ລູກກາງ ເອົາເມຍຢູ່ພຸ້ນ ຢູ່ນາແຊງ. ກົກຜູ້ຊາຍ. ສອງກໍຜູ້ຊາຍ. ສີ່ ທີ່ຫ້າຜູ້ຍິງໝົດ. ມີແຕ່ຜູ້ຊາຍເນາະ. ໂດຍ. ຜູ້ຍິງ ຊາຍສອງ ຜູ້ຍິງສາມ. ຜູ້ຍິງສາມເນາະ. ໂດຍ. ສະແດງວ່າເອົາໝົດແລ້ວບໍ່ຄອບຄົວ? ຍັງ ຍັງຜູ້ຫຼ້າເດ້. ອັນນີ້ລູກຫຼ້າ. ໂດຍ. ສາມກໍຍັງ ລູກຫຼ້ານີ້ຍັງໂສດເນາະ. ໂສດ. ໃຜຢາກເອົາລູກເອີຍ ກໍບາງຄົນທຸກຄືກັນ. ເອີຍ ໃຜຄືກັນນັ້ນແຫຼະແມ່ເອີຍ. ອັນນີ້ເປັນເຮືອນຂອງເພິ່ນນະທຸກຄົນນະ. ແຕ່ວ່າໄຟຟ້າຍັງບໍ່ໄດ້ໃຊ້ບໍ່ແມ່? ບໍ່ມີແລ້ວລູກເອີຍ. ບໍ່ມີແລ້ວ. ເຫັນເພິ່ນໃສ່ແຜງໂຊລາເຊວເດ້ທຸກຄົນນະ ເດ້ ຂາວໆນີ້. ແຕ່ວ່າລວມທັງໝົດ ໝົດຄົນໃນຄົວເຮືອນຈັກຄົນລວມໝົດ? 12 ຄົນ. 12 ຄົນ. ໂດຍ. ທັງພໍ່ທັງແມ່ ທັງລູກທັງຫຼານເນາະ. ໂດຍ. ເຮືອນນີ້ເຮືອນຫາກະຕັ້ງບໍ່ ຫຼືວ່າຕັ້ງ ໂດຍ ຕັ້ງແຕ່ດົນບໍ່ ແນວໃດ? 3-4 ປີນີ້ແຫຼະເຮືອນນີ້. ໂອ້ 3-4 ປີ. ໂດຍ. ເຮັດໄຮ່ບໍ່ ເຮັດຫຍັງ? ບໍ່ໄດ້ເຮັດນາ ເຮັດໄຮ່. ເຮັດນຳເອື້ອຍນ້ອງນີ້ແຫຼະ. ໂອ້ ເຮັດນຳເພິ່ນ ເພິ່ນໃຫ້ເທົ່າໃດກໍເອົາເນາະ. ໂດຍ. ປັນກັນຄົນລະບ້ານ ຄົນລະບ້ານແຫຼະ ຜູ້ໜຶ່ງຫ້າຫົກສອບ. ລູກ ແຍກກັນລູກໄປ. ເດ້ ລູກສາວກໍເລີ່ມໃຫຍ່ ຫຼານເລີ່ມໃຫຍ່ ສະບາຍແລ້ວ ມື້ໜ້າມື້ໃນຈັກໜ້ອຍ. ຖືວ່າເປັນເຮືອນເນາະນີ້ເນາະ. ໂດຍ. ດຽວເຮົາຂໍອະນຸຍາດຖ່າຍລອບໆເບິ່ງແດ່ເດີ ກໍມາເດີ. ນີ້ແຫຼະທຸກຄົນນະ ເປັນພາຍໃນຂອງເຮືອນແມ່ເພິ່ນນະ. ເພາະວ່າເຮືອນເພິ່ນນີ້ກໍຍັງບໍ່ໄດ້ໃຊ້ໄຟຟ້າທຸກຄົນເດີ ໃຊ້ແຜງໂຊລາເຊວ ຄືວ່ານະທຸກຄົນເອີຍ ຄວາມທຸກຄວາມຍາກນີ້ແຫຼະ. ຄັນວ່າບໍ່ມີກໍບໍ່ມີເດ້ ຄັນວ່າຜູ້ມີກໍມີທຸກຄົນນະ. ຖືວ່າເພິ່ນນີ້ກະຢູ່ໃນກາງບ້ານທຸກຄົນນະ. ຖືວ່າອັນຄອບຄົວຂອງເພິ່ນນີ້ກໍປະມານ 12 ຄົນ ຫຼື 13 ຄົນທຸກຄົນນະ. ແຕ່ວ່າເຮືອນເພິ່ນກະບໍ່ພໍທີ່ນອນປານໃດ ຫາເບິ່ງຫັ້ນນະ. ຄືວ່າໄຮ່ນາຕາກ້າກະເຮັດນຳຍາດຕິພີ່ນ້ອງທຸກຄົນເດີ. ເດ້ ຄົວເຮືອນຂອງເພິ່ນນະ. ນີ້ ອັນນີ້ກໍຈະເປັນຊານທຸກຄົນເດີ. ຊານກໍຄືວ່າແຫຼະ ມັນກໍຢາກຜຸພັງໄປຕາມການເວລາທຸກຄົນເດີ. ແຕ່ວ່າເພິ່ນເຮັດຊານນີ້ກໍເອົາໄມ້ກົມເດ້ ເອົາໄມ້ກົມ ນີ້ 12 ຄົນຢູ່ໃນເຮືອນຫຼັງນີ້. ຄັນວ່າອັນນີ້ກໍຫ້ອງໜຶ່ງທຸກຄົນເດີ. ນີ້ແຫຼະທຸກຄົນນະ ຄວາມທຸກຄວາມຍາກ ສິ່ງທີ່ໜ້າກົວທີ່ສຸດທຸກຄົນນະ ຫຼືວ່າສິ່ງທີ່ຢ້ານທີ່ສຸດ ຄືຄວາມທຸກຄວາມຍາກນີ້ແຫຼະ. ຄືວ່າເຮົາບໍ່ມີ ຈັ່ງໄປຫາພີ່ຫານ້ອງກະຍາກທຸກຄົນ ຫາແບບຍາດຕິພີ່ນ້ອງ ຫຼືວ່າຢູ່ບ້ານນີ້ກະຍາກເດ້ ຄັນເຮົາບໍ່ມີສັດສິ່ງວິນຍານ ຫຼືວ່າສົມບັດອັນທີ່ເຮົາມີນະ. ສົມມຸດວ່າຈະເຈັບໄຂ້ໄປຂໍນຳເພິ່ນກະຍາກ ເພາະວ່າເຮົາບໍ່ມີແນວອີງເດ້ທຸກຄົນ. ໂອ້ ຄົນນ້ອຍເນາະນີ້ເນາະ. ຈັກເດືອນແລ້ວນີ້ຮະ? 2 ເດືອນ. ລູກເຈົ້າບໍ່? ຂໍອະນຸຍາດຖາມ ເອົາຜົວບ້ານໃດ? ກະສົກອັນນີ້ບໍ່? ກະສົກເໜືອ ກະສົກໃຕ້ນີ້ບໍ່? ໂອ້ ກະສົກໃຕ້ເນາະ. ແຕ່ຜູ້ນີ້ຫັ້ນຍັງບໍ່ທັນເອົາບໍ່? ເປັນນ້ອງ. ຈັກປີແລ້ວເຈົ້າ? ບໍ່ຈັກ. ຜູ້ນີ້ເດ້ຊະ? ບໍ່ຮູ້ຄືກັນ. ແຕ່ພໍ່ເພິ່ນໄປໃສຊະ ຜູ້ນ້ອຍນີ້? ໄປວຽງ. ໄປເຮັດວຽກ. ຄືວ່າທຳງານຫາເງິນເນາະ ມີລູກແລ້ວຄືວ່າແຫຼະທຸກຄົນເດີ. ຫາຊື້ເຂົ້າຊື້ນ້ຳ ຄືວ່າແຫຼະ ເພື່ອລ້ຽງລູກ ຊື້ໂສ້ງຊື້ເສື້ອຊື້ຜ້າທຸກຄົນເດີ. ເພື່ອຊິໃຫຍ່ມາກະໃຊ້ກະຈ່າຍກະຫຼາຍທຸກຄົນເດີ. ຖືວ່າເອົາແຕ່ດົນແລ້ວບໍ່? ດົນແລ້ວ 3 ປີ. 3 ປີ. ແລະໄປຊູ້ຜົວ ຫຼືຜົວມາຊູ້? ຜົວມາຊູ້ເນາະ. ຖືວ່າເພິ່ນກະບໍ່ໄດ້ເມືອເຮືອນຜົວ ແຕ່ເພິ່ນນະມາຢູ່ເຮືອນເພິ່ນເອງ. ຍັງຈັກຄົນຜູ້ໂສດ? ຍັງຜູ້ດຽວນີ້? ຍັງສອງຄົນ. ຄັນກະວ່ານີ້ ຊິເອົານີ້ ເອົາເຂດຄົນໄກ ຢູ່ຄົນໄກ. ກະວ່າ ກະໃນໃຈ. ໄກຫຼືໄກກໍເອົາແລ້ວ. ຫຼືເອົາຄົນເມືອງເອງເນາະ ມັນສະບາຍ ມັນໄປມາຫາສູ່ສະບາຍເດ້ ເມືອງເອງ. ຄັນໄປໄກຄືວ່າພໍ່ແມ່ກໍໄປຍາກມາຍາກເດ້ ມາຫາພໍ່ແມ່ກໍເວົ້າຄວາມຈິງເດ້. ແມ່ນລະ ແມ່ນໆໆໆ. ຊື່ແນວໃດເຈົ້າຊະ? ຂໍອະນຸຍາດຖາມ. ຊື່ແກ້ວ. ສາວແກ້ວ. ບໍ່ຈັກອັນຈັກປີເລີຍເນາະ. ປະມານ 17 ເນາະ ແມ່ເຖົ້າ. ຈຳບໍ່ໄດ້ ຂ້ອຍກໍດີ. ປະມານນັ້ນແຫຼະ. 17 ເນາະ. 17 ປະມານ ອັນນີ້ປະມານ ຫຼື 19 ໄປ. ປະມານນີ້ແຫຼະ ສອງເອື້ອຍນ້ອງ. ແຕ່ຄືວ່າຜູ້ນີ້ຈະຄືນ້ອງຫຼາຍກວ່າ ອີ່ຫຼີໃດ໋. ເອື້ອຍເນາະ. ເອົາຜົວມາໄດ້ເຈົ້າຊະ? ບ້ານແລ. ຜູ້ນີ້ ຜູ້ນີ້ແຫຼະ. ອັນຜູ້ນີ້ ຫຼືກັບຜູ້ນັ້ນ ຜູ້ໃດເປັນນ້ອງ? ຜູ້ນີ້ເປັນນ້ອງບໍ່? ຜູ້ນີ້ເປັນເອື້ອຍ ຜູ້ນັ້ນອີກ. ເປັນເອື້ອຍຜູ້ນັ້ນອີກ. ໂດຍ. ເອົາຜົວຢູ່ໃສ? ບ້ານຊຽງແລ. ຊຽງແລພະລານເຮົານີ້ ຊຽງແລນ້ຳນີ້. ແມ່ນ ຊຽງແລນ້ຳນີ້. ຜົວຕີ ຜົວຕີ. ໂດຍ. ຕີແຕ່ໃສ? ຕາບ້ານພຸ້ນ. ແຕ່ບ້ານພຸ້ນແຫຼະ. ປາດໂທ້ ເຂົາວ່າຕາບ້ານນີ້ຍ່າງມານີ້ກໍ ບໍ່ເວົ້າ ຈັກຫຼັກວະ. ອັນນີ້ເດ້ ເພິ່ນນີ້ ບໍ່ໄກ ລົງມາບໍ່ເຫັນເພິ່ນອຸ້ມເດັກນ້ອຍຍ່າງ. ໂອ້ ໄປລູກ ເດ້ ຈຳນີ້ຄືກັນເດ້ ລູກເພິ່ນນອນແລ້ວ. ຜົວຕີ ຕີແຕ່ຢູ່ເຮືອນຜົວພຸ້ນ. ແມ່ນ. ປາດໂທ້ ມາຢູ່ພີ້ແລ້ວບັດນີ້. ແມ່ນ. ໃຄແຕ່ເຫັນອັນໃຈດີເນາະ ບ່າວໄກ່ໃຈດີນີ້. ບໍ່ມາແລ້ວກໍພໍດີອັນພາເພິ່ນຂຶ້ນລົດມາເລີຍ. ລະຖາມເພິ່ນເນາະ ຢູ່ບ້ານໃດເນາະ ຖາມນ້ອງເພິ່ນເນາະ. ເພິ່ນ ເອົາ ແຕ່ດົນແລ້ວຜົວເຈົ້າຢູ່ຊຽງແລ? 3 ປີ 4 ປີແລ້ວ. 3 ປີ ໄດ້ລູກຈັກຄົນ? ສອງແລ້ວເດ້. ສອງຄົນ. ແຕ່ເພິ່ນຕີເນາະ. ຕີ ຕີຕະຫຼອດບໍ່ ແນວໃດ? ຕະຫຼອດ. ໂອ້ ໂອ້ ເຂົາເປັນຈັ່ງຊັ້ນແລ້ວກະ ບໍ່ເປັນໄປໄດ້ດອກ. ແມ່ນແຫຼະ. ຄັນເຮົາຢູ່ກໍເຈັບໂຕເດ້ ຢູ່ທາງພຸ້ນ ເວົ້າເລີຍ ຢູ່ນຳພໍ່ນຳແມ່ເຮົາດີກວ່າ. ແມ່ນແຫຼະ ອັນນີ້ແຮງກະຕິກ ເຮົາຢູ່ໃກ້ພໍ່ໃກ້ແມ່ ໝູ່ເຮັດເຮົາບໍ່ໃຫ້ເວົ້າເດ້ ກໍມັນເດ້ ຢູ່ນຳພໍ່ນຳແມ່ຄະແນກໍມັນ. ທັງລູກທັງຫຍັງຮຸບມາເລີຍເນາະ. ແມ່ນແຫຼະ ຖືວ່າເພິ່ນກໍຖືກຜົວຕີທຸກຄົນນະ. ຖືວ່າເອົາຜົວກໍ ລະຫ່າງກັນຈາກບ້ານນີ້ກໍປະມານ 8-9 ໂລພຸ້ນລະ ປະມານນີ້ແຫຼະ. 10 ປາຍພຸ້ນແຫຼະ. 10 ປາຍບໍ່? ປະມານພຸ້ນເນາະ. ມັນກໍໄກພໍສົມຄວນ. ວ່າໃດ ໃນໃຈເຈົ້ານີ້ ກະວ່າຍັງຊິໄປຫາເຂົາບໍ່ ແນວໃດ? ບໍ່ກັບ. ບໍ່ກັບ. ມັນຫຼາຍ ແມ່ນລະ ມັນຫຼາຍເທື່ອລະ ເຮົາກໍເຈັບເນື້ອເຈັບໂຕ ເຈັບອີ່ຫຍັງໄດ໋. ແຮງກະຕິກເຮົາເປັນແມ່ຍ່າແມ່ຍິງກໍມັນ ແມ່ນແຫຼະ. ກໍແມ່ກໍຄິດວ່າຢູ່ນຳຜົວຈົບເຈືອເນາະ ບໍ່ຮູ້ຈັກວ່າມາ. ມາບ້ານນີ້ ໂອ້ຍ ແມ່ນແຫຼະ ລູກເຮົາເຈັບ ເຮົາຜູ້ເປັນແມ່ນີ້ແຮງກະຕິກ. ແມ່ນແຫຼະ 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 ແຮງເຈັບ. ລຳບາກຢູ່ນຳແມ່ກໍລຳບາກຢູ່. ແມ່ນລະ ແມ່ນລະ. ເອົ້າ ຄັນຈັ່ງຊັ້ນກໍມີແຕ່ຕັ້ງໂຕຕັ້ງໃຈແຫຼະກໍມັນ. ຄັນວ່າໄປແບບເກົ່າກໍຊິເຈີແບບເກົ່າເດ້. ອ້າຍວ່າໄດ໋ກໍມັນ. ມີແຕ່ແນວນັ້ນແຫຼະ ມີແຕ່ເຮົາກໍຢູ່ແຕ່ເຮົາ ບໍ່ມີເຂົາກໍຕາມ ເຮົາມີລູກມີຫຍັງແລ້ວກໍຮັກແພງລູກເຮົາ ພໍ່ແມ່ເຮົາຍັງມີກໍມັນ. ແຕ່ກໍຍັງດີໄດ໋ ອັນບາງບ້ານ ຫຼືວ່າບາງຄອບຄົວ ບາງພໍ່ແມ່ນະ ຖ້າເກີດວ່າລູກກັບມາແນວນີ້ ເຂົາເຈົ້າຊິບໍ່ໃຫ້ຢູ່ນຳໄດ໋. ໂອ້ ແນວນັ້ນບໍ່? ມີໄດ໋ເນາະ. ມີ ມີ ມີ. ເຂົາເຈົ້າບໍ່ໃຫ້ຢູ່. ລູກເນາະ ລູກເອງເນາະ. ແມ່ນໆໆ ແມ່ນຄວາມແມ່ເວົ້າ ແມ່ນແຫຼະ. ຈັ່ງໃດກໍໃຫ້ຢູ່ ໄດ້ກໍລູກ ຊິປະໃຫ້ໃຜລູກ ຊິວ່າຊິດີກໍຮັບເອົາໝົດແຫຼະ. ລູກເຮົາເນາະ. ແມ່ນໆໆ ຖືກຕ້ອງ ຄິດນັ້ນນະ. ມີຫຍັງກໍພ້ອມກັນກິນ ພ້ອມກັນກິນ. ແມ່ນລະ ມີແຈ່ວກິນແຈ່ວ ມີເກືອກິນເກືອເນາະ. ແມ່ນລະ. ແຕ່ວ່າເພິ່ນກໍເຈົ້າວ່າ ຜູ້ນ້ອຍໆນີ້ບໍ່? ຂ້ອຍລະວ່າຜູ້ຊາຍນະ. ມາໝົດສອງບໍ່ລູກແນວໃດ? ຜູ້ໜຶ່ງກໍລ້ຽງເອົາໄວ້ຕັ້ງແຕ່ ໂອ້ ລ້ຽງແຕ່ຍັງນ້ອຍ. ຜູ້ນີ້ໄປຢູ່ນຳແມ່ກັບພໍ່ຢູ່ພຸ້ນເນາະ. ມາວານນີ້ ປ້າ ແດດກໍຮ້ອນຂະໜາດ ແດດຊ່ຳເນາະ ຜູ້ນ້ອຍໆນີ້ເນາະ. ວ້າໂທ້ ຄອບຄົວເດ້. ຄັນບໍ່ເຈີໃຜກໍບໍ່ຮູ້ທຸກຄົນນະ ເລື່ອງນີ້ນະ ເຈັບປວດທໍລະມານຂະໜາດ ຄຳວ່າຕາຍທັງເປັນກໍແມ່ນ ເລື່ອງນີ້ທຸກຄົນນະ. ສະແດງວ່າເສື້ອຜ້າໜ້າແພນີ້ມືສອງເອົານະແມ່ເນາະ. ເອົາໝົດເນາະ ພໍໃຫ້ລູກໃຫ້ຫຼານເນາະ. ພໍໄດ້ໃຊ້ເນາະ. ແມ່ນແຫຼະ. ກໍມີແຕ່ຈັ່ງຊັ້ນແຫຼະກໍມັນ ດຽວເບິ່ງຮອບໜ້າຊິຫາມາໃຫ້ ແລ້ວກະ ໃຜທີ່ມີໃຈບຸນ ຫຼືວ່າໃຈສັດທາ ທຸກຄົນຈະຊ່ວຍແມ່ເພິ່ນ. ແມ່ຊື່ຫຍັງກໍ ຖາມຊື່ໄດ້? ແມ່ລອຍ ຢູ່ບ້ານນາຈະຄຸ ເມືອງພະລານໄຊ ແຂວງສະຫວັນນະເຂດ ທຸກຄົນເດີ. ຖືວ່າຄອບຄົວຂອງເພິ່ນລວມທັງໝົດນີ້ 12 ຄົນ ຢູ່ໃນຄົວເຮືອນໂຕນີ້ ທຸກຄົນເດີ. ຖືວ່າເຮືອນເພິ່ນກະບໍ່ໄດ້ໃຫຍ່ ທຸກຄົນເດີ ເຮືອນນ້ອຍ. ກໍໃຜມີໃຈສັດທາກໍຊ່ອຍເຫຼືອເພິ່ນໄດ້ ຫຼືວ່າຈະເປັນອັນຂະໜົມເຂົ້າຕົ້ມ ຫຼືວ່າເສື້ອຜ້າໜ້າແພ ເກີບອີ່ຫຍັງກໍໄດ້ເນາະ. ແມ່ນແຫຼະ ຂອງທີ່ໃຊ້ ທຸກຄົນເດີ. ຈັ່ງຊັ້ນໄດ້ແມ່ເອີຍ. ມີແຕ່ຮອບໜ້າ. ຈັ່ງຊັ້ນແຫຼະທຸກຄົນເດີ. ຖືວ່າເຮືອນແມ່ລອຍເນາະ ບ່າວໄກ່ເນາະ. ໃຜທີ່ຢາກຊ່ວຍເຫຼືອເພິ່ນກໍມາໄດ້ເນາະ ຫຼືວ່າຕິດຕໍ່ຫາທາງບ່າວຈຶກກໍໄດ້ ແມ່ນ ທາງອ້າຍໄກ່ກໍໄດ້ ໄດ້ໝົດ. ດຽວພາມາ. ແມ່ນໆໆ ພາກັນກິນຂະໜົມເນາະ ມື້ນີ້ເນາະ. ມີແຕ່ຜູ້ຍິງໝົດລະຫວາ? ຜູ້ຍິງໝົດເນາະ. ອັນນີ້ບໍ່ລູກເຈົ້າ? ອັນນີ້ລູກເອື້ອຍບໍ່ລູກນ້ອງ? ລູກນ້ອງ. ຖືວ່າ ຄັນວ່າໃຫຍ່ເປັນສາວກໍພ້ອມກັນເລີຍໄດ໋ນີ້ໄດ໋. ແມ່ນໆໆໆ ນີ້ທຸກຄົນນະ ຖືວ່າເຄື່ອງຂອງໃຊ້ໃນຄົວເຮືອນ ຄຸ ແຫ້ງແຄ່ກະໂປະ ຫຼືວ່າຈະເປັນໝໍ້ອີ່ຫຍັງນີ້ແຫຼະທຸກຄົນເດີ ຄືທີ່ເຫັນແຫຼະ ຊ່ຳນີ້ແຫຼະ. ຂອງແມ່ເພິ່ນ ເພິ່ນກໍບໍ່ມີປານໃດ ຄືເຮົາເວົ້ານັ້ນແຫຼະ ແຕ່ວ່າເພິ່ນກໍ ຄັນວ່າໝົດໃນໝູ່ບ້ານນີ້ ເພິ່ນແຫຼະບໍ່ມີ ເຮົາຊິວ່າຊ່ຳນີ້ແຫຼະ. ກໍບໍ່ແມ່ນຢາກເວົ້າເພິ່ນດອກ ເພາະວ່າໝູ່ບ້ານນີ້ເຮົາມາແລ້ວເທື່ອໜຶ່ງ ຫວ່າງ 2 ປີຫຼັງ ວ່າປີເຄິ່ງໆ ທຸກຄົນນະ ຄືວ່ານີ້ແຫຼະ. ກະຈັ່ງຊັ້ນແຫຼະທຸກຄົນເດີ ຖືວ່າຄລິບນີ້ ວິດີໂອນີ້ກະມາຖ່າຍແມ່ຂອງເພິ່ນຢູ່ບ້ານນາຈະຄຸ ຖືວ່າກະລູກກະຖືກຜົວຕີໄລ່ມາແຕ່ພຸ້ນແຫຼະ ບ້ານຊຽງແລທຸກຄົນ ໄກເຕີບ ປະມານ 10 ກິໂລພຸ້ນແຫຼະທຸກຄົນ. ຖືວ່າເພິ່ນກະຢູ່ນຳກັນນີ້ກະ 12 ຄົນ ຢູ່ໃນຄົວເຮືອນໂຕນີ້ນະ ດ້ານຫຼັງຂອງເຮົານີ້ທຸກຄົນນະ. ອັນນີ້ເຮົາກໍຢາກແຈ້ງເຕືອນພໍ່ແມ່ພີ່ນ້ອງເນາະ ໃຜທີ່ມີໃຈສັດທາກໍມາຊ່ອຍໄດ້ທຸກຄົນ. ຖືວ່າເຮົາມາຖ່າຍນີ້ກໍ ເຮົາກໍບໍ່ໄດ້ຖ່າຍຫວັງວ່າຍອດວິວຍອດຫຍັງດອກ ແຕ່ເຮົາກໍຢາກໃຫ້ຊ່ອຍເຫຼືອ. ແຕ່ບາງທີວິດີໂອໜ້າ ບາງທີເຮົາກໍຈະມາເອົາເຄື່ອງໃຫ້ເພິ່ນທຸກຄົນນະ. ບາງທີເຮົາກໍບໍ່ໄດ້ຖ່າຍເດ້ ເຮົາຊິມາມອບໃຫ້ເລີຍ. ເພາະວ່າທີ່ຜ່ານມາ ເພາະວ່າເຮົາໄປໃຫ້ຄົນນີ້ ສ່ວນຫຼາຍເຮົາກໍບໍ່ໄດ້ຖ່າຍທຸກຄົນນະ. ນັ້ນແຫຼະ ຈັ່ງໃດກໍມີແຕ່ຫາຄວາມຊ່ວຍເຫຼືອຜູ້ໃຫຍ່ໃຈດີ ຫຼືວ່າທາງໃດທາງຢາຈະມາຕິດຕໍ່ທາງເຮົາ ຫຼືທາງບ່າວໄກ່ນະທຸກຄົນ. ຮ່ວມແຮງຮ່ວມໃຈນຳກັນທຸກຄົນນະ ຊ່ວຍເຫຼືອເດັກນ້ອຍນີ້ແຫຼະ ຕາດຳໆ ສອງສາມຄົນນະ ຜູ້ນ້ອຍ. ບັດນີ້ກໍໄຮ່ນາຕາຕົ້ມກໍບໍ່ມີທຸກຄົນເດີ ບໍ່ໄດ້ເຮັດອີ່ຫຍັງທຸກຄົນນະ. ສ່ຳນີ້ທຸກຄົນເນາະ ຖືວ່າວິດີໂອນີ້ກໍຢູ່ບ້ານນາຈະຄຸ ເມືອງພະລານໄຊ ແຂວງສະຫວັນນະເຂດ ທີ່ເຮືອນດ້ານຫຼັງເຮົານີ້ແຫຼະ. ເອົ້າ ພໍ້ກັນວິດີໂອໜ້າທຸກຄົນເດີ. ຈັ່ງໃດກໍຂໍໃຫ້ມີຜູ້ໃຈບຸນມາຊ່ວຍເຫຼືອເພິ່ນເດີທຸກຄົນເດີ. ພໍ້ກັນວິດີໂອໜ້າ. ສຳລັບວິດີໂອນີ້ ຂໍກັບຂໍສະບາຍດີເດີໝົດທຸກຄົນ.